ນີ້ເຂົາລ້ຽງໃຫຍ່ແລ້ວເນາະ ກໍຢາກໄດ້ຫຼາຍແດ່ ນັ້ນ. ໂອ້ຍ ນີ້ບັດພໍ່ແມ່ຂ້ອຍບໍ່ໄດ້ລ້ຽງບໍ່? ຂ້ອຍເກີດຜູ້ດຽວຂ້ອຍບໍ່? ບໍ່ມີ ແລ້ວໃຫ້ຂ້ອຍໄປຂໍເຈົ້າບໍ່? ມັນແມ່ນຄວາມຢູ່ບໍ່? ອັນຂ້ອຍນັ້ນ ຂ້ອຍເອົາເຈົ້າມານີ້ ບໍ່ໄດ້ເອົາມາລ້ຽງບໍ່ບັດນີ້? ຂ້ອຍແຮງນະ ເຈົ້ານະຢູ່ຫຼາຍປານໃດ ພໍ່ເຈົ້າລ້ຽງ ຂ້ອຍກໍບໍ່ໄດ້ລ້ຽງເຈົ້າບໍ່? ຄັນເອົານຳກັນແລ້ວກໍລ້ຽງນຳກັນຫັ້ນແຫຼະ. ເອີ ແນວນັ້ນແຫຼະ ຈັ່ງວ່າຂ້ອຍເອົາເຈົ້າມານີ້ ຂ້ອຍລ້ຽງເຈົ້າ ຜູ້ໃດກໍແມ່ນມາລ້ຽງ ຂ້ອຍກໍລ້ຽງເຈົ້າຄືກັນເນາະ. ໄປເຮັດຢູ່ເຮັດກິນບໍ່? ຂ້ອຍກໍເປັນເຮັດຢູ່ເຮັດກິນ ຂ້ອຍກໍລ້ຽງເຈົ້າ ເຈົ້າກໍລ້ຽງຂ້ອຍ ຫຼາຍ ຕ່າງຄົນຕ່າງລ້ຽງສະເໝີພາບເນາະ ພໍ່ໃຫຍ່ເນາະ. ເອີ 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 ເຮົາກໍປັນເຄິ່ງກັນຊະ ເອົາ 10 ປະ 10 ຊະ. ເອີ ຄືຢູ່ ກໍບໍ່ວ່າດອກ ຂ້ອຍນະ 10 ນະ ເອົາໃຫ້ເຈົ້າຫ້ານັ້ນ ສົມມຸດວ່າ 20 ແລ້ວກໍຂ້ອຍໃຫ້ເຈົ້າ 10 ຈົ່ງແມ່ນ 10 ຄັນບໍ່ໝັ້ນບໍ່ແກ່ນແລ້ວກໍເອົາ 10 ອີກ ແລ້ວກໍໄດ້ລະວ່າ ຊ່ຳນັ້ນນະ ຄັນວ່າຊິໄດ້ແລ້ວຂ້ອຍຊິໄປ ຄັນວ່າບໍ່ໄດ້ດອກ ໂອ້ຍ ບໍ່ໄປ ບໍ່ໄປ. ຄຳເດ້ ຄຳ 2 ບາດເດ້. ຮະ? ຄຳມີຢູ່ບໍ່ 2 ບາດຫະ? ເອົາມາໃຊ້ຄຳ ຈະມີຄຳແລ້ວບໍ່ເອົາ. ຕ້ອງມີຄຳອີກເນາະ. ໂອ້ ຄຳບໍ່ໄດ້ບໍ່ ແກ້ວໄດ້ ແລ້ວ ບໍ່ມີຄຳແລ້ວບໍ່ໄດ້ເດີ. ສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ. ມື້ນີ້ກະຜູ້ສາວໂທຫາຕູ້ກ້ອນ ພີ່ນ້ອງ. ເອົາ ຜູ້ສາວນີ້ບໍ່ໄດ້ໄປຫາຕູ້ກ້ອນ ຫຼືວ່າເຮົານີ້ໄປຫາຜູ້ສາວ ຜູ້ສາວຫັ້ນໂທຫາຕູ້ກ້ອນ ຄຸຍກັບຕູ້ກ້ອນວ່າ ຕູ້ກ້ອນຊິວ່າຈັ່ງໃດ ພີ່ນ້ອງ. ໄປເບິ່ງໄປຊົມວ່າຕູ້ກ້ອນຄຸຍກັບຜູ້ສາວນີ້ຊິວ່າຈັ່ງໃດ. ຜູ້ສາວບ້ານເຮົາເອງນີ້ ເຂດຊົນເຜົ່າບຣູ ແຕ່ບໍ່ແມ່ນເຂດເມືອງນອງເດີ ພີ່ນ້ອງເດີ. ເຂດບ້ານເຮົາເອງນີ້ແຫຼະ ພີ່ນ້ອງ ວ່າເຂດເມືອງຈຳພອນນີ້ແຫຼະ ພີ່ນ້ອງ ຊົນເຜົ່າບຣູ. ມື້ນີ້ເພິ່ນຈະຄຸຍກັບພໍ່ຕູ້ກ້ອນ ເພິ່ນວ່າພໍ່ຕູ້ກ້ອນໂສດອີກແລ້ວບໍ່ ຊິຄຸຍນຳແດ່ ເພິ່ນວ່າ. ໄປເບິ່ງໄປຊົມວ່າຄົນນີ້ແມ່ນໃຜ ເພິ່ນວ່າຊິຄຸຍກັບຕູ້ກ້ອນ ພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດຕິດຕາມຊ່ອງບ່າວນ້ອມພາມ່ວນແດ່ເດີ ພໍມີກຳລັງໃຈເຮັດຄລິບຕໍ່ໄປ ພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ມາຟັງສຽງຕູ້ກ້ອນຄຸຍກັບຜູ້ສາວວ່າ ເພິ່ນຊິຄຸຍຈັ່ງໃດ ພີ່ນ້ອງ. ເຮົາໄປເບິ່ງໄປຊົມນຳກັນ ໄປເລີຍ. ສະບາຍດີເຈົ້ານາງ ສະບາຍດີເຈົ້ານາງ ສະບາຍດີ ກິນເຂົ້ານຳກັນ ພີ່ນ້ອງ. ຄົວແມງກຸດຈີ ພີ່ນ້ອງ. ນີ້ສາວນາງ ເພິ່ນສາວນາງ ລໍໄຂ່ມົດແດງຢູ່ ພີ່ນ້ອງ. ໄຂ່ມົດແດງຍັງບໍ່ມາ ໄຂ່ມົດແດງກຳລັງມານຳຫຼັງພຸ້ນ. ປໍ ເພິ່ນຊິມາຮອດພີ້ພໍແຮງ ຂ້ອຍຫຼຽວເຫັນຜູ້ໄກ່ເປີດ ໄຂ່ມົດແດງກຳລັງມາ. ແລ້ວພໍ່ໃຫຍ່ກ້ອນຄືນານຮັບແທ້ນີ້ ຄືນານຮັບແທ້ວ່າ. ອ້າວ ເປັນນີ້ ສົມຊາຍດວງຊະຕູ້ກ້ອນ. ເຫັນເຈົ້ານາງບໍ່ ເຫັນເຈົ້ານາງບໍ່ນີ້? ຫາເມຍໃຫ້ກໍຍາກເນາະ ດຽວນີ້ເນາະ. ເຫັນບໍ່ ເຈົ້ານາງນັ່ງກິນນີ້ ເຫັນບໍ່? ເປີດກ້ອງໜ້າໄດ້ໄໝນີ້ ຜູ້ສາວຢາກເບິ່ງນີ້ນະ. ເປີດກ້ອງເດີ. ກິນຫຍັງ ກິນຫຍັງອີກເນາະ? ຄົວແມງກຸດຈີ. ເບິ່ງດູພໍ່ໃຫຍ່ ເບິ່ງດູເຈົ້ານາງງາມບໍ່? ເປີດກ້ອງໜ້າເບິ່ງດູນີ້ ງາມຢູ່ບໍ່? ເອົາແຫຼະ ມັນໄປທາງຂວາງນີ້ ມັນເຫັນໄດ້ນີ້. ເອີ ຕັ້ງທາງຂວາງເອົາ. ໃຜກໍນອນເປວິດໆ ເຫັນບໍ່ ເຫັນຂ້ອຍບໍ່? ຍັງແລ້ວ ເຈົ້າທັນໄດ້ເປີດ. ບໍ່ເຫັນເຈົ້າ ເຫັນແຕ່ສາວນາງ. ລາວເປີດບໍ່ເປັນກ້ອງ ລາວເປີດບໍ່ເປັນ ລາວເປັນກ້ອງຫຼັງ. ເຈົ້ານາງກໍໄປຢູ່ນັ້ນ ອັນນີ້ນີ້ ແມ່ລາວບໍ? ແມ່ນແຫຼະ ຢູ່ທັງແມ່ທັງພໍ່ແລ້ວ ຄົບໝົດ. ລາວເປັນກ້ອງຫຼັງເດ້ ນະ ເປັນກ້ອງຫຼັງ. ເບິ່ງກ້ອງໜ້ານະແມ່ ເປີດກ້ອງໜ້ານະເຈົ້າ. ບອກຫຼັງ ລາວເປີດກ້ອງໜ້າ ອັນກ້ອງຫຼັງ. ເຫັນມາຍັງ ເຫັນແຕ່ຕຽງ ບໍ່ເຫັນຄົນ. ເປັນ ໂອ້ຍ ແຮງງົວເນາະ ກ້ອງໜ້າ. ເຫັນບໍ່ ເຫັນບໍ່ ສາວນາງນະ? ມັກຢູ່ບໍ່ຜູ້ນີ້ບໍ່? ດຽວ ດຽວ ໂອ້ຍ ທໍ່ກັນລະສອງຄົນນີ້. ມັນບໍ່ກົງ. ໂອ້ ເອີ ໄດ້ແລ້ວ ທາງນັ້ນໄດ້ແລ້ວ FC ເພິ່ນເຫັນແລ້ວ ທາງນັ້ນ. ເອີ ສະບາຍດີເດີພໍ່ໃຫຍ່ເດີ ສະບາຍດີເດີ. ເອົ້າ ເຫັນແລ້ວກັນແລ້ວ. ເອົາ ສາວນາງ ສະບາຍດີມາແດ່ ສະບາຍດີ. ເອີ ໂດຍ ສະບາຍດີ ສະບາຍດີ. ເປັນຈັ່ງໃດຄືຢູ່ໄປຊັ້ນ? ຈຽບອັບໃສ່ເພິ່ນແດ່. ເອົາໂສດເອົາສຽບແດ່ນະ ເອົາໂສດສຽບໃສ່ເພິ່ນແດ່. ເອີ ເອົາໂສດ ເອົາສ ສຽບ. ນັ້ນ ນັ້ນ ພໍ່ໃຫຍ່ ໂສດສຽບວ່າ. ເຮັດຢູ່ຊັ້ນເນາະ. ເອີ ມັກຢູ່ບໍ່ພໍ່ໃຫຍ່ ມັກຢູ່ບໍ່? ຫຼານພາມາເບິ່ງໃຫ້ແລ້ວເດ້ນີ້ເດ້ ກັບບ່າວໜອມເພິ່ນນີ້ເດ້ ມັກຢູ່ບໍ່ຜູ້ນີ້ບໍ່? ມັກຫັ້ນແຫຼະ ລາວບໍ່ເອົາຂ້ອຍ ມັກເຫັນ ແນ່ ແມງກຸດຈີ ຊາວນາງຂຸດ ເຫັນບໍ່ນີ້ ເຫັນບໍ່? ຊາວນາງຂຸດວ່າລໍເຈົ້າມາກິນ ເຫັນບໍ່? ນຳເດີນາງເອີຍ ມື້ໃດມື້ໜຶ່ງຫາໄຂ່ມົດແດງໃຫ້ເດີນາງເດີ. ຂະໜາດໄດ້ຍິນວ່າຕົວກ່ອນວ່າ ຫາໄຂ່ມົດແດງມາຝາກນຳເດີ. ຫາບໍ່ເຫັນເພິ່ນແລ້ວລະເນາະ ຄົດອີ່ຫຼີເດ້ຊາວນາງ. ຮະ ເອີ ໄດ້ຊາວນາງກ່ອນນີ້ ເຫັນພໍ່ໃຫຍ່ລະຢ້ານບໍ່ ແມ່ນບໍ່? ຄືບໍ່ປາກ ຢ້ານວ່າໂດຍ. ຖາມດູ ຖາມມາ ຖາມມາດູ ພໍ່ໃຫຍ່ຖາມດູ ເວົ້າເລື່ອງມັກເລື່ອງຮັກໄດ໋ ເວົ້າດູ ລອງເວົ້າມາດູ. ຊິມາບໍ່ ມາຢູ່ເຮືອນຂ້ອຍນຳຂ້ອຍນີ້ ມາໄດ້ບໍ່? ໄດ້ ມາໄດ້. ຊິບອກເພິ່ນຫຍັງກໍຖາມມັນເອງ ເຈົ້າຊິໄປເອງບໍ່ ເນາະພໍ່ໃຫຍ່? ເຈົ້າຊິມາເອງເຈົ້າບໍ່ ຫຼືວ່າຊິໃຫ້ຂ້ອຍໄປເອົາ? ໄປເອງ ບໍ່ມີລົດ. ບໍ່ ເພິ່ນຖາມວ່າເຈົ້າຊິໄປຫາເພິ່ນບໍ່ ຫຼືວ່າຈັ່ງໃດ? ເລື່ອງລົດນະມັນບໍ່ສຳຄັນ ເລື່ອງລົດນະ. ໄປຫາເນາະ ໄປຫາໄດ້. ໄປຫາ. ເຈົ້າຊິໄປເອງ ຫຼືໃຫ້ລາວມາຮັບ? ເຈົ້າກໍບອກວ່າໄປເອງບໍ່ ເຈົ້າກໍເວົ້າ. ໄປເອງ. ລົດຈະໄມ່ໄດ້ ຄືເມຍລາວມາຮັບ. ຄັນລາວຊິໄປເອງ ແລ້ວບ່າວໜອມມາເອົາກໍໄດ້ນະ ເອົາຄວາມໝາຍຂອງມັນນະ. ເນາະ ແມ່ນແລ້ວບໍ່? ໄປເດີ. ຮະ? ຂໍບອກຊາວນາງນັ້ນວ່າ ຄັນຊິໄປແລ້ວ ໃຫ້ຫາໄຂ່ມົດແດງໄປໃຫ້ຂ້ອຍແດ່ວ່າ. ໂດຍ. ບໍ່ ພໍ່ໃຫຍ່ ບໍ່ເອົາແນວນີ້ບໍ່? ຖ້າວ່າມັກຮັກກໍມາເວົ້າກັນຢູ່ນີ້ ເປັນຫຍັງນີ້? ພໍ່ແມ່ຄົບຢູ່ເບິດຢູ່ນີ້ຫາ ພໍ່ໃຫຍ່. ໂອ້ ມັນກໍໄປບໍ່ໄດ້ແລ້ວ ມັນຄ່ຳເດ້ເນາະ. ເອີ ໂອ້ ຄັນຄົນເຂົາມັກຂະໜາດປານ້ຳເຂົາຍັງບຸມາ. ຢູ່ປະເທດນອກເຂົາຍັງບິນມາ. ເວົ້າເມື່ອກີ້ນີ້ວ່າ ມັກໄດ້ເບິດວ່າ. ໃຈໄປທ່ຽວ. ຄັນຊິໄປນີ້ກໍລາວຕົກລົງແລ້ວຈັ່ງໄປໄດ້ ລາວຕົກລົງ ລາວຕົກລົງໄປບໍ່ໄດ້ໄດ້. ໂອ້ ຕ້ອງຄຸຍກັນກ່ອນ. ມາໂລດ. ຖາມຈາກປາກຊາວນາງໄດ້ຈ້ະ. ເອົາ ຖາມຊາວນາງເນາະ. ມາໂລດ ທຳໄດ້. ບໍ່ ໃຈໄປຊິ ເອົາເວົ້າເປັນຂ້ອຍເປັນຄວາມນະຊາວນາງ. ມາໂລດ. ເພິ່ນບໍ່ໄດ້ຍິນສຽງ. ເວົ້າດັງໆນະເຈົ້າຫາ. ໃຈລະມາໂລດໄປຊິ. ຄັນໃຈລະມາໂລດ. ຮະ ໃຈລະມາໂລດວ່າ ຄືເວົ້າແນວນັ້ນເນາະ. ມາສັນຍາວ່າຄັນໃຈລະມາໂລດ ຄັນ ບໍ່ໄດ້ຍິນ. ລາວໄດ້ຍິນ. ແນ່ ຄືເວົ້າວ່າ ຄືເຈົ້າຕົ້ມໄກ່ມາໃຫ້ຂ້ອຍບໍ່ໄດ້ໃດ໋. ຄັນໄປແລ້ວມັນຕ້ອງ ແລ້ວມັນກໍໄປໄດ້ໃດ໋. ຄັນໄປບໍ່ໄດ້ຜ່ານຫຍັງນີ້ ຂ້ອຍບໍ່ໄປໃດ໋. ເນາະ. ມັກແລ້ວເຊື່ອ ສົມມຸດວ່າເຊື່ອເນາະ ເຊື່ອຕົວນີ້ຂ້ອຍມັກແລ້ວ ໃຫ້ຂ້ອຍຊົບໄດ້ບໍ່? ຂ້ອຍຊົບລອງເບິ່ງມັນກິນໄດ້ບໍ່ແນວນັ້ນ? ຖາມຊາວນາງນຳເດີ ຕົວນີ້ເດີ. ບໍ່ຊາວນາງ ຊິເອົາເພິ່ນອີ່ຫຼີບໍ່? ພໍ່ໃຫຍ່ລອງເວົ້າເປັນຂ້ອຍເປັນຄວາມເດີພໍ່ໃຫຍ່. ເອົາວ່າໄປເບິ່ງຊື່ໆນີ້ ຂ້ອຍບໍ່ໄປເດ້ ຂ້ອຍເຫັນແລ້ວ. ເຫັນບໍ່ ພໍ່ຊາວນາງເບິ່ງນີ້ ຊາວນາງ ພໍ່ຊາວນາງຟັງນີ້. ນີ້ ຮ້ານພໍ່ເຖົ້າໄດ໋ນີ້ ຮ້ານພໍ່ໃຫຍ່ ຮ້ານພໍ່ເຖົ້າໄດ໋ນີ້. ຈະກະຕົວະລູກສາວຂ້ອຍຕິ. ຕົວະລູກສາວບໍ່ໄດ້ໃດ໋. ຂ້ອຍໃໝ່ໃດ໋. ມີແຕ່ຂ້ອຍດຳຂ້ອຍດອນ. ເອົາແທ້ເນາະພໍ່ໃຫຍ່ເນາະ ບໍ່ໄດ້ຕົວະເນາະພໍ່ໃຫຍ່ເນາະ. ຂ້ອຍດຳຂ້ອຍດອນໃດ໋. ເຫັນບໍ່? ຮະ? ຄັນລູກສາວເຈົ້າບໍ່ລົງລາງກັບຂ້ອຍ ຂ້ອຍໃໝ່ບໍ່ເຖົ້າໃດ໋. ນັ້ນ ເອີ ນີ້ເຄີຍບໍ່ ເຄີຍເວົ້າ. ຜູ້ນີ້ບໍ່ພໍ່ໃຫຍ່ ເຄີຍໄປຕົ້ມໄກ່ຕົ້ມເປັດໃຫ້ພໍ່ໃຫຍ່ນະ. ໂອ້ ຈັກມາ ຂ້ອຍວ່າ ເຄີຍຢູ່ບໍ່ພໍ່ໃຫຍ່? ບໍ່ດັງໆເນາະ. ສັນຍານຈະຂາດເນາະ. ມັກຂ້ອຍຢູ່ບໍ່ພໍ່ໃຫຍ່? ເອີ ຮະ? ຍັບເຂົ້າມາອີກ ເອົານະ ເອົາ ຍັບເຂົ້າມາອີກ ເອົາ. ຫຍັບເຂົ້າມາໃກ້ໆ ສາວນາງ ຫຍັບເຂົ້າມາໃກ້ ໆ ມັນສຽງມັນສະທ້ອນນັ້ນນະ. ບໍ່ສະທ້ອນດອກ ຫຍັບເຂົ້າມາໂລດ. ເອີ ເຫັນບໍ່? ງາມບໍ່ສາວນາງ ງາມບໍ່? ງາມບໍ່ສາວນາງ? ລາວງາມ ລາວອ້ວນຂຶ້ນແລ້ວໂວ້ຍ. ເຫັນຄັງຍັງສາວນາງຫັ້ນ? ຮະ? ສ່ຳບໍ່ຊາວເມືອງນອງ? ໂອ້ ກໍເອົາຊຳນາງແຫຼະ. ສາວນາງງາມ ງາມກວ່າເນາະພໍ່ໃຫຍ່ເນາະ. ງາມກໍເອົາໄປເຮັດເມຍນະ. ງາມ ງາມເອົາໄປເຮັດເມຍເດີວ່າ. ລະວ່າງາມກໍເອົາໄປລ້ຽງ. ເຈົ້າເອົາ ຄັນເຈົ້າບໍ່ເອົາ ມັນຊິເອົາໄດ້ບໍ່? ເອົາຜູ້ແຕ່ຜູ້ດຽວ ຜູ້ດຽວຂ້ອຍນີ້. ຕົກລົງກັນຈົບເຈືອເນາະ. ເອີ ຄັນເຈົ້າຕົກລົງແລ້ວ ຂ້ອຍຊິໄປເອົາ. ມາໂລດ. ໄດ້. ເອົາອີ່ຫຼີບໍ່ສາວນາງ ເອົາອີ່ຫຼີບໍ່? ລາວເອົາອີ່ຫຼີໄດ້ລະມາ ເອົາໄດ້ກໍເອົາ. ລາວເອົາອີ່ຫຼີໄດ້ລະບໍ່ເອົາອີ່ຫຼີ. ເວົ້າດັງໆ ມາ ມາໂລດ ຮັບໄດ້ຢູ່. ມາຄຸຍກັນກ່ອນຕິ. ມາຄຸຍກັນກ່ອນເນາະ. ຄ່າດອງເທົ່າໃດຖາມໂລດນະ ສາວນາງ. ເຈົ້າແຕ່ງເທົ່າໃດເທົ່າໃດຕິ? ຄ່າດອງເທົ່າໃດ? ຮັບໄດ້ຢູ່ບໍ່ຄ່າດອງຂ້ອຍນີ້? ຮັບໄດ້ຢູ່ບໍ່ຄ່າດອງຂ້ອຍ? ໄດ້ ຄັນເຈົ້າ ເອົາວັນ 30 ລ້ານແຫຼະ ເອົາບໍ່ຫຼາຍດອກ. ຍັງ 30 ລ້ານ. 30 ລ້ານ ຄືເອົາໜ້ອຍແທ້ ຈະນາງ 30 ລ້ານ. ຄ່າດອງເຈົ້າຮອດ 30 ລ້ານນັ້ນ ຂ້ອຍບໍ່ໄດ້ໄປຮອດພຸ້ນນະ ຫວ່າງເຂດຂ້ອຍນີ້ກໍເລີຍອຶດ. ບໍ່ ຫວ່າງເຂດເພິ່ນມັນເລີຍອຶດບໍ່ ໄປ 30 ລ້ານນະ. ອໍ ສາວນາງເອົາແພງບໍ່? ສາວນາງເອົາແພງໂພດບໍ່ຈັກ. ຫຼຸດລົງ ແພງໂພດບໍ່? 10 ລ້ານເນາະ. ຄັນວ່າແພງກໍຫຼຸດອີກ. ເອົາບໍ່ 10 ລ້ານ ຂ້ອຍຊິໄປ. ຮະ 10 ລ້ານບໍ່? ໄປນີ້ 20 ເດ້ 20 ລ້ານ. 10. ຈະໄດ້ 10 ລ້ານ. ບໍ່ໄດ້ 10 ບໍ່ໄດ້. ມັນກໍບໍ່ໄດ້ແລ້ວ ເບິ່ງຈຸກແຂກ ຄ່າກະປຸ້ນນີ້ຈ້ຳ. ຄ່າກະປຸ້ນບໍ່ແມ່ນນະ. ຊິເວົ້າບໍ່ຄ່າມັນເນາະ. ພໍ່ເຖົ້າມາເວົ້ານຳແມ່ພໍ່ເຖົ້າ ເຂົາເວົ້າອີ່ຫຼີເດ້ຫາ ເລື່ອງອີ່ຫຼີເດ້ນີ້ເດ້. ມັນບໍ່ຈົບນະ ບໍ່ຈົບຄ່າກະປຸ້ນນະ. ນັ້ນ. ໂອ້ ແຕ່ນາງວົນເວນນະ ເຫັນບໍ່ນະ? ເງິນ 10 ລ້ານບໍ່ຈົບຄ່າກະປຸ້ນບໍ່ ຊິວ່າ. ຄົນບໍ່ມີຈັກກີບກັບ ກິນບໍ່ຮ້ອງເພງນັ້ນ. ເອີ ຈ່າຍ 10 ລ້ານ 20 ລ້ານກໍບໍ່ມີຄວາມໝາຍ. ບັດໄປເງິນບໍ່ມີພໍຕັງ ຢູ່ນຳກັນຈົນອັນຂ້າງວ່ຳ. ໂອ້ ຊັ້ນບໍ່? ຢູ່ນຳກັນຈົນເຖົ້າເນາະ. ຢາກໄດ້ເງິນ ຂ້ອຍຮູ້ຈັກແລ້ວ ສາວນາງຢາກໄດ້ເງິນ ຢາກໄດ້ເນາະ. ຄົນກໍເອົາ ແມ່ນບໍ່ນະ? ຄັນຢາກໄດ້ຄົນນະ ບໍ່ເວົ້າເຖິງປານນັ້ນດອກ ຊ່ຳໃດຊ່ຳໜຶ່ງກໍໄປນຳກັນເຮີ້ຍ ເວົ້າ ຊິເວົ້າຫຼາຍໆ ເຫັນບໍ່ກໍດີ. ເອີ ຖ້າເວົ້າຊ່ຳນີ້ລະຢ້ານເນາະ. ນີ້ເຂົາລ້ຽງໃຫຍ່ແລ້ວເນາະ ກໍຢາກໄດ້ຫຼາຍແດ່. ນັ້ນ. ຂ້ອຍນີ້ບັດພໍ່ແມ່ຂ້ອຍບໍ່ໄດ້ລ້ຽງບໍ່? ຂ້ອຍເກີດຜູ້ດຽວຂ້ອຍບໍ່? ບໍ່ມີ ແລ້ວໃຫ້ຂ້ອຍໄປຂໍເຈົ້າບໍ່? ມັນແມ່ນຄວາມຢູ່ບໍ່? ອັນຂ້ອຍນັ້ນ ຂ້ອຍເອົາເຈົ້າມານີ້ ບໍ່ໄດ້ເອົາມາລ້ຽງບໍ່ບັດນີ້? ຂ້ອຍແຮງນະ ເຈົ້ານະຢູ່ຫຼາຍປານໃດ ພໍ່ເຈົ້າລ້ຽງ. ຂ້ອຍກໍບໍ່ໄດ້ລ້ຽງເຈົ້າບໍ່? ຄັນເອົານຳກັນແລ້ວກໍລ້ຽງນຳກັນຫັ້ນແຫຼະ. ເອີ ແນວນັ້ນແຫຼະ ຈັ່ງວ່າຂ້ອຍເອົາເຈົ້າມານີ້ ຂ້ອຍລ້ຽງເຈົ້າ ຜູ້ໃດກໍແມ່ນມາລ້ຽງ. ຂ້ອຍກໍລ້ຽງເຈົ້າຄືກັນເນາະ. ໄປເຮັດຢູ່ເຮັດກິນບໍ່? ຂ້ອຍກໍເປັນເຮັດຢູ່ເຮັດກິນ. ຂ້ອຍກໍລ້ຽງເຈົ້າ ເຈົ້າກໍລ້ຽງຂ້ອຍ ຕົວຫຼາຍ. ຕ່າງຄົນຕ່າງລ້ຽງສະເໝີພາບເນາະ ພໍ່ໃຫຍ່ເນາະ. ເອີ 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 ເຈົ້າກໍປັນເຄິ່ງກັນຊະ ເອົາ 10 ວ່າ 10 ຊະ. ເອີ ຄືຢູ່ ກໍບໍ່ວ່າດອກ ຂ້ອຍນະ 10 ນະ ເອົາໃຫ້ເຈົ້າຫ້ານັ້ນ ສົມມຸດວ່າ 20 ແລ້ວກໍຂ້ອຍໃຫ້ເຈົ້າ 10 ຈົ່ງແມ່ນ 10 ຄັນບໍ່ໝັ້ນບໍ່ແກ່ນແລ້ວກໍເອົາ 10 ອີກ ແລ້ວກໍໄດ້ລະວ່າຊ່ຳນັ້ນນະ. ຄັນວ່າຊິໄດ້ແລ້ວຂ້ອຍຊິໄປ ຄັນວ່າບໍ່ໄດ້ດອກ ໂອ້ຍ ບໍ່ໄປ ບໍ່ໄປ. ຄຳເດ້ ຄຳ 2 ບາດເດ້. ຮະ? ຄຳມີຢູ່ບໍ່ 2 ບາດຫະ? ເອົາມາໃຊ້ຄຳ ຈະມີຄຳແລ້ວບໍ່ເອົາ. ຕ້ອງມີຄຳອີກເນາະ. ໂອ້ ຄຳບໍ່ໄດ້ບໍ່ ແກ້ວໄດ້ ຄັນບໍ່ມີຄຳແລ້ວບໍ່ໄດ້ເດີ. ວ່າໃດກໍ ຄັນບໍ່ມີຄຳແລ້ວເອົາບໍ່ໄດ້. ເອົາບໍ່ໄດ້ແລ້ວກໍຢ່າ ຂ້ອຍກໍຊິໄປຫາເອົາ ມັນບໍ່ມີຄຳພຸ້ນ. ກໍມີຄຳແຫຼະ ຂ້ອຍບໍ່ມີເງິນ ບ່ອນໃດກໍມີຄຳ ບ່ອນໃດກໍມີຄຳເບິດ. ບໍ່ມີ ຂຶ້ນໄປ ຄູ່ມື້ນີ້ມັນບໍ່ມີດອກວ່າເອົາລ້າໆ ຂະໜາດເມືອນຳເຂົາກໍຍັງວ່າຂໍເນາະ. ສະເພາະແຫຼະຍັງຄຳ ເພິ່ນເວົ້າວ່າຜູ້ອື່ນແຕ່ງງານນະມີຄຳເບິດ ເພິ່ນວ່າ ບັດເພິ່ນຊິບໍ່ມີບໍ່ ເພິ່ນເວົ້າແນວນັ້ນ ພໍ່ໃຫຍ່. ໄປໃຫ້ເຈົ້າຫາ ຖ້າເອົາຄົນນັ້ນ ຜູ້ເຂົາມີຄຳພຸ້ນ ນັ້ນເນາະ. ເອົາຮອດຊາບເອົາເດີ. ອັນນີ້ມັນແມ່ນຄົນມັກ ຍັງວ່າ ແຕ່ວ່າຊາວນາງ ຊາວວ່າ ຊາວວ່າ ເຈົ້າບໍ່ໃຫຍ່ອະນະ ເຈົ້າບໍ່ມັກ ພໍ່ໃຫຍ່ ໃຈເຈົ້າບໍ່ໃຫຍ່ຊ່ຳປາຊິວ. ນັ້ນ ຈຳໃຈປາຊິວຈັ່ງເລີຍ. ຕາຍໂພດຂອງຢູທູບ. ຢ່າແຫຼະ ຂ້ອຍບໍ່ໄປດອກ ຄັນວ່າມີຄຳມີເງິນ ຄັນວ່າເງິນນັ້ນ ຂ້ອຍຈຳເປັນ ບໍ່ມີ ຂ້ອຍຊິຊອກຫາໄດ້ຢູ່ ມີຄຳແດ່ບັດ 2 ບາດພຸ້ນ. 3 ບາດ ບໍ່ ສະນາງ ຄຳນ້ອຍຄົນນັ້ນກໍໄດ້ບໍ່ ຄຳນະ? ໄດ້ຢູ່ ຄຳນ້ອຍກໍເອົາ ຄຳນ້ອຍກໍເອົາ. ຄຳສະລຶງ ຈັກສະລຶງ ຈັກສະລຶງ ຈັກເທົ່າໃດບາດນີ້ຮະ? ບໍ່ເພື່ອຕໍ່ ສະນາງວ່າບໍ່ເພື່ອຕໍ່. ຊື້ງົວຄວາຍກໍຕ້ອງຕໍ່ລະວ່າ ລະວ່າ ເຂົາເວົ້າຄຳໃດຄຳນັ້ນ ຄົນເຮົາກໍຕ້ອງກິນເຂົ້າຫຼາຍຄຳເນາະ. ແມ່ນໆ ກິນຄຳດຽວມັນບໍ່ໄດ້ອີ່ມໃດ ເຂົາເວົ້າເພື່ອຕໍ່ເດ້. ຕໍ່ກໍບໍ່ໄດ້ ຂ້ອຍເອົາບໍ່ໄດ້ ຄັນມີຄຳລະຢ່າໂລດ. ບັດເອົາ ເຫັນບໍ່ ເຂົາເວົ້ານີ້ ສີ່ຂວັນກໍໄດ້ນ້ອຍໆ ນີ້ຍ້ອນຄຳ ບໍ່ໄດ້ກໍຊິຢູ່ເປັນໂສດນີ້ແຫຼະ ບໍ່ມີຄົນເອົາ. ບໍ່ມີຄົນເອົາ ແລ້ວຊິຢູ່ເປັນໂສດໃຊ່ບໍ່? ແມ່ນ. ໂອ້ຍເນາະ ແນວນັ້ນບໍ່? ໂດຍ. ພໍ່ໃຫຍ່ບໍ່ເອົາແລ້ວ ຂ້ອຍຊິຢູ່ເປັນໂສດ ນັ້ນ ຈົນເຖົ້າພຸ້ນແຫຼະ. ປໍ ຖ້າພໍ່ໃຫຍ່ບໍ່ເອົານີ້ ຊິຢູ່ເປັນໂສດຈົນເຖົ້າ ພໍ່ໃຫຍ່ເອີຍ ຖ້າເບິ່ງເດ້ ເວົ້ານີ້. ອ້າວ ຜູ້ເຂົາມີຄຳພຸ້ນແຫຼະເດີ ຂ້ອຍກໍດີເດີ. ເຈົ້າເວົ້າຈົນເຊື່ອດີດອກ ເດືອນອອກໃໝ່ແລ້ວຂ້ອຍຊິໄປ. ໂອ້ 2 ສະລຶງ 2 ສະລຶງ ເອົາໄດ້. ເວົ້າດີໆເດ້ຊາວນາງເອີຍ. ຄັນວ່າ ຕໍ່ດີກວ່າ ພໍ່ໃຫຍ່ກໍຕໍ່ ຊາວນາງດີກວ່າລະເວົ້າ. ຝົນຕົກເລີຍນະ. ຢ້ານຫຍັງຝົນຕົກ ບໍ່ເວົ້າໃຫ້ຝົນຕົກ ປະຕິຍານ ບໍ່ຢ້ານແຕ່ຝົນຕົກເນາະ ຢ້ານແຕ່ຝົນບໍ່ຕົກບໍ່ຈ້ະ. ມັນແມ່ນອັນນັ້ນ ເກືອຊິລະລາຍຄືນ້ຳກ້ອນ. ໂອ້ ບໍ່ແລໄປພຸ້ນເນາະ ບັດນີ້ເນາະ. ມາພີ້ແລ້ວ ມາຫາຜູ້ສາວໃຫ້ພໍ່ໃຫຍ່ແລ້ວນີ້ ມາເຫັນແລ້ວກໍໂຢ ໂທຫາພໍ່ໃຫຍ່ແລ້ວແຫຼະ. ຊາວນາງລາວງາມນະຕອນນີ້ ເບິ່ງດູ ຊາວນາງລາວອ້ວນຂຶ້ນ ປີແລ້ວນີ້ລາວບໍ່ໄດ້ອ້ວນນະ ຕັ້ງແຕ່ຂ້ອຍພາລາວໄປທ່ຽວແລ້ວ ລາວໄດ້ກິນຂອງດີນະ ລາວອ້ວນຂຶ້ນ. ຫາກິນຂອງຢູ່ໂຊຍ. ຕອນນີ້ມັນກໍອ້ວນຂຶ້ນ. ອ້ວນນີ້ນັ້ນ ລາວຖືກຢາແລ້ວນີ້ ສັກຢາອ້ວນ. ແມ່ນບໍ່ພໍ່ໃຫຍ່? ບໍ່ໄດ້ສັກຢາຫຍັງ. ກິນດີຢູ່ດີເລີຍເນາະ. ອ້າວ ຝົນຕົກເລີຍ. ພໍ່ໃຫຍ່ຈື່ໄດ້ຢູ່ບໍ່ຕອນນ່ະພໍ່ໃຫຍ່? ຮະ? ຈື່ໄດ້ຢູ່ບໍ່ຕອນເອົາຕົ້ມໄກ່ໄປໃຫ້ ຈື່ໄດ້ຢູ່ບໍ່? ເອົາລົດເຂົ້າມາພີ້ນະ. ຈື່ແລ້ວໄປມາກິນ. ບໍ່ ຊາວນາງຈື່ໄດ້ຢູ່ບໍ່ຕອນເອົາຕົ້ມໄກ່ໄປໃຫ້ພໍ່ໃຫຍ່ນະ? ຈື່ໄດ້ຢູ່. ເລົ່າດູພໍ່ໃຫຍ່ ເລົ່າເລື່ອງດູນະຮະ. ບໍ່ ຂ້ອຍຢາກໃຫ້ລາວຫາຊຸບໄຂ່ມົດແດງມາໃຫ້ກິນນະເດ້. ຂ້ອຍໄປຫາແຍ່ໄດ້ຢູ່ດອກ ສອງສາມສີ່ມື້ພຸ້ນ ກໍຈະແຍ່ໄດ້ເນາະ. ເຈົ້າຊິຊຸບມາໃຫ້ຂ້ອຍມື້ໃດນັ້ນນະ ໂທບອກຂ້ອຍກ່ອນເດີ ຢ້ານຂ້ອຍ ເປັນຫຍັງຂ້ອຍໂທຫາເຈົ້າ. ເຈົ້າບໍ່ມາແຍ່ນຳຂ້ອຍນະ ໄປແຍ່ໄຂ່ມົດແດງຫະ. ຢ້ານໄມ້ຂ້ອຍບໍ່ເຖິງ ອັນຮັງມົດແດງ ໄມ້ຂ້ອຍສັ່ນ. ຂ້ອຍຊິອອງ ຂ້ອຍຊິອອງ ຂ້ອຍຊິຕໍ່ເອົາແລ້ວກໍໄມ້ອອງເອົາເນາະ. ເພິ່ນຊິຕໍ່ໃຫ້ໄດ້ພໍ່ໃຫຍ່ເອີຍ ເພິ່ນຊິຕໍ່ໄມ້ແຍ່ໄດ້ເພິ່ນວ່ານະ. ຈັກແຫຼະ ຄັນລາວຊິຕໍ່ໄມ້ແຍ່ໃຫ້. ຂ້ອຍຈະໄປຢູ່ ເພາະວ່າມົດແດງຄົບເຈົ້າ ຂ້ອຍພໍໄດ້ລູບອອກຫັ້ນນະ ຢ້ານມັນຄົບ. ໂອ້ ແນວນັ້ນເນາະ. ມາໂລດ ມາໂລດ ໄປຊັ້ນທາງດີແຫຼະເນາະ. ມາແລ້ວກໍຈັກເທື່ອເວົ້າດີ. ບໍ່ພໍ່ໃຫຍ່ ຕົກລົງຊິໃຫ້ສາວນາງນີ້ໄປຫາ ຫຼືວ່າພໍ່ໃຫຍ່ຊິມາ? ເອົ້າ ຕົກລົງດູ. ຂ້ອຍບໍ່ໄດ້ໄປ ຈັບນາງມາແລ້ວມາ ຄັນຄືວ່າລາວເວົ້າວ່າຄຳເທົ່ານັ້ນບາດເທົ່ານີ້ສະລຶງນະ ຂ້ອຍແຮງບໍ່ໄປຊ້ຳ ຂ້ອຍບໍ່ມີຄຳ. ເຈົ້າຢ້ານນະສ່ຳນັ້ນ. ຮະ? ສ່ຳນັ້ນເຈົ້າຢ້ານນະ. ຊາວເມືອງນອງຄືເງິນຢ້ານ. ໂອ້ ບໍ່ຢ້ານໄດ໋ ມັນບໍ່ມີເງິນເນາະ. ສາວເມືອງນອງ ເຈົ້າຄືບໍ່ຢ້ານຊະ? ນັ້ນ ອໍ ໂຕ ສ່ຳນັ້ນເດ້ພໍ່ໃຫຍ່. ວ່າແນວໃດກໍ ວ່າສ່ຳນີ້ເຈົ້າຄື ນັ້ນຄືຢ້ານ ສາວເມືອງນອງເຈົ້າຄືບໍ່ຢ້ານຊະ? ອັນນັ້ນ ໂຕ ເພິ່ນວ່າຫາ ຮະ ນ້ອງເວົ້າເຖິງຄຳໃດ. ເຂົາເວົ້າແຕ່ເງິນເນາະ. ອ້າຍຂ້ອຍກໍມີເງິນ 20 ລ້ານແລ້ວມາໂລດ ເຂົາວ່າ ຖອກໃຫ້ເຂົາແລ້ວເອົາເມືອໂລດ ເຂົາເວົ້ານີ້. ຂ່າວວ່າສາວເມືອງນອງ ເຂົາເວົ້າຂ້ອຍແລ້ວ ດຽວນີ້ນັ້ນ 20 ລ້ານ 20 ລ້ານແລ້ວໄປຖອກໃຫ້ພໍ່ແມ່ເຂົາແລ້ວເອົາມາພ້ອມໂລດ ເຂົາບອກຂ້ອຍເຊົ້ານີ້. ເຂົາໂທມາບອກຂ້ອຍຄັກແລ້ວ. ອັນນີ້ນັ້ນຂ້ອຍບໍ່ເວົ້າ 20 ສົມມຸດວ່າເຈົ້າວ່າ 20 ແລ້ວຂ້ອຍໃຫ້ຢູ່ເຄິ່ງຄ່ານະ ເຈົ້າບັດຊິມີງົວມີໝູໄປອີກບັດນີ້ຫັ້ນນະ ບ່ອນມັນອັນນັ້ນ ມີແລ້ວເນາະ ເຫດມັນນະ ຄັນບໍ່ມີແລ້ວເຂົາຊິບໍ່ກິນຫຍັງນະ ວ່າແຂກຫັ້ນແນ່ ເຂົາບໍ່ມາກິນຫຍັງນະ ກິນແຕ່ສອງຄົນນີ້ກໍໄດ້ບໍ່? ເອົ້າ ເນາະ ເອົາແລ້ວກໍມີແຂກຫຼາຍແລ້ວເນາະ ໄປເຮັດນຳກັນ. ຢູ່ເມືອງນອງນັ້ນມັນຈັກທີ່ໄດ້ເຂົາເວົ້າໄດ້ ໄປ ຢູ່ເມືອງນອງເວົ້າແນວໃດພໍ່ໃຫຍ່? 3 ເປີເຊັນ ເຫັນບໍ່? ເຫັນແລ້ວ ເຫັນແລ້ວ ເມືອງນອງເຂົາເວົ້າຈັ່ງຊີ້ ເຂົາວ່າ ຄັນໄດ້ແລ້ວມາຖອກໃຫ້ເຂົາແລ້ວບໍ່ ສະບາຍດີ ສະບາຍດີ ແລ້ວອັນແບ້ໂຕໜຶ່ງກໍໄລ່ຊະນະຫັ້ນ ໝູໂຕໜຶ່ງກໍໄລ່ຊະນະຫັ້ນ ແລ້ວໃນ 20 ລ້ານນັ້ນນະ ເມືອໂລດ ເຂົາວ່າ ເຂົາໂທມາບອກຂ້ອຍເຊົ້ານີ້. ໂອ້ ແຕ່ຂ້ອຍບໍ່ມີແບ້ເດ້ຊະ ຂ້ອຍບໍ່ໄດ້ມີແບ້ໃດ ມີແຕ່ງົວເນາະ. ເອົາ ງົວກໍຊິເວົ້າເຖິງມີແບ້ກັບງົວໂຕໃດອັນລາຄາສູງກວ່າກັນ ແບ້ມັນບໍ່ໄດ້ເບິດ ຢ່າງສູງມັນລ້ານດຽວ. ວ້າ ງົວໃນຕອນນີ້ມັນບໍ່ມີລາຄາແຫຼະ ໂຕ 2000 ກໍມີ ໂຕ 3000 ກໍມີ ໂຕ ຫຍັງ ໂຕ 2000 3000 ງົວຫັ້ນແຫຼະມັນບໍ່ມີລາຄາ. ເອົາ ກໍມີຢູ່ນັ້ນແຫຼະ ຫາກມັນບໍ່ ແບ້ມັນບໍ່ຮອດຊ່ຳລາຄາງົວໃດ. ໂຕລະ ອ້າຍເຂົາໂທມາ. ເອົ້າ ພໍ່ໃຫຍ່ເອີຍ ພໍ່ໃຫຍ່ ພໍ່ໃຫຍ່ ມີແຕ່ນັດມື້ອັນນ່າ ເສົານາງໄປຫຼິ້ນນຳ ແລ້ວຈັ່ງເວົ້າກັນໃໝ່ອີກ. ມັນຢູ່ໃນໂທລະສັບ ມັນບໍ່ຕົງກັນເນາະ ເວົ້າເນາະ ສັນຍານມັນກໍບໍ່ດີແດ່ນະ. ຊິມາມື້ອື່ນນີ້ກໍມາ ຂ້ອຍບໍ່ໄດ້ອັນນັ້ນດອກ. ຊິມາມື້ອື່ນກໍມາ. ຊິໄປຫາແຍ່ໄຂ່ມົດແດງໃຫ້ກ່ອນ. ມີແຕ່ໃຫ້ເພິ່ນຕຽມໄຂ່ມົດແດງກ່ອນເນາະ ພໍ່ໃຫຍ່ເນາະ. ມື້ອື່ນບໍ່ ຫຼືວ່າຈັ່ງໃດ? ທັນບໍ່ສາວນາງ? ທັນ. ແຍ່ມື້ນີ້ທັນບໍ່ມື້ນີ້? ບໍ່ທັນ ບໍ່ທັນເນາະມື້ນີ້. ມື້ນີ້ບໍ່ທັນບໍ່? ມື້ອື່ນບໍ່? ອາດຈະມື້ອື່ນ. ມື້ອື່ນແຫຼະເປັນຕອນໃດ? ຕອນແລງອີກບໍ່? ແຍ່ຕອນເຊົ້າບໍ່? ແຍ່ແມ່ນ ລາວອາດຈະມີແຫຼະ. ຮັລໂຫຼ. ເດີພໍ່ໃຫຍ່ເດີ. ຈົບຄລິບເທົ່ານີ້ເດີ. ມີແຕ່ຖ້າຕົກລົງກັນເນາະ ບາດນີ້ເນາະ ພໍ່ໃຫຍ່ເນາະ. ຕົກລົງບໍ່ຍາກດອກຂ້ອຍນັ້ນ. ເຮັດໄປເລີຍ ຄົນດຽວຂ້ອຍຄືຄູ່ມື້ນີ້ ຂ້ອຍໃຈຂ້ອຍລະເກີນຮ້ອຍແລ້ວ. ແນວນັ້ນແຫຼະພໍ່ໃຫຍ່. ຫາກແຕ່ວ່າຂ້ອຍບໍ່ມີເງິນມີທອງຊື່ໆ ຄັນຂ້ອຍມີເງິນນັ້ນ ໂອ້ຍ ຂ້ອຍຊິໄປຊື້ເອົາໂລດ. ບິນແລ້ວລາວຍັງໄມ່ສົ່ງເລີຍບໍ່ຊະ? ແນວນັ້ນເນາະ. ຍາກຕົວດຽວນັ້ນແຫຼະ. ເອົາ ລາວໄປຖ່າຍໃຫ້ເຈົ້າບໍ່ ປ້າບຸນ? ຮະ? ເອົາ ໂອເຄເດີ ເຈົ້າພໍ່ໃຫຍ່ເດີ. ໄດ້ນີ້ນະ. ບາຍບາຍ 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 ສາວນາງ ບາຍບາຍ ບາຍບາຍ ພໍ່ໃຫຍ່ ບາຍບາຍ. ຈຸບໆ ພໍ່ໃຫຍ່ ຈຸບໆ. ຈຸບໆ ເປັນບໍ່? ຈຸບໆ ຈຸບໆ ເປັນຢູ່ບໍ່? ຈຸບໆ ຜູ້ສາວນະ. ເຮົາຍັງຢູ່ບ້ານ ຈຸບໆ ຜູ້ສາວເປັນຢູ່ບໍ່? ເປັນຢູ່ບໍ່? ເຮົາມີແຕ່ເຟສເພິ່ນ. ພໍ່ໃຫຍ່ ໂອ້ ຍັງຫຼໍ່ຢູ່ເດ້ຫັ້ນເດ້ຫັ້ນ. ອັນນັ້ນບ່າວນ້ອງເອົາໃສ່ແລ້ວເຈົ້າຮັກບໍ່ ຂໍຂ້ອຍ ຂໍເອົາຂ້ອຍເປັນເພື່ອນເດນີ້ ໂທໃສ່ປັດໆ ແລ້ວເຮົາຊິສົ່ງໃຫ້ເດີ. ມັນຍັງບໍ່ເຂົ້າໄປເພື່ອນ. ໂຕໃດພໍ່ໃຫຍ່? ໂທມາ ໂທມາເບິ່ງດູເບີເຈົ້ານາງນະ.